ຄຸນພະເຈົ້າ ທີ່ພະເຈົ້າໄດ້ໂຜດນຳໃຫ້ຂ້ານ້ອຍເອງມີໂອກາດໄດ້ມາຮ່ວມນະມັດສະການກັບພີ່ນ້ອງໃນຄອບຄົວແຫ່ງຄວາມຮັກ ຢູ່ໂບດອານຸແຫ່ງນີ້ອີກຄັ້ງໜຶ່ງໃນປີ 2013. ກໍເປັນໂອກາດແຫ່ງພະພອນ ເມື່ອມາຮ່ວມກັບພີ່ນ້ອງຢູ່ໂບດອານຸ ກໍເໝືອນກັບໄດ້ກັບຄືນມາສູ່ຄອບຄົວ ເພາະວ່າຄຣິສຕະຈັກແຫ່ງນີ້ເມື່ອ 13 ປີກ່ອນໄດ້ຈາກໄປເນາະ ເມື່ອ 16 ປີກ່ອນເນາະ ແມ່ນພະເຈົ້າໃຫ້ຂ້ານ້ອຍມີໂອກາດໄດ້ມາບຸກເບີກຄຣິສຕະຈັກແຫ່ງນີ້ເນາະ. ຄຣິສຕະຈັກແຫ່ງນີ້ໄດ້ບຸກເບີກໃນການກໍ່ສ້າງທີ່ພີ່ນ້ອງເຫັນນີ້ສຳເລັດໃນມື້ວັນທີ 26 ເດືອນ 10 ປີ 1997 ທີ່ພີ່ນ້ອງເຫັນນີ້ເນາະ. ຕອນນັ້ນແມ່ນຂ້ານ້ອຍເປັນຜູ້ມາບຸກເບີກຄຣິສຕະຈັກແຫ່ງນີ້ ແລະກະຍັງເຫັນໜ້າບາງຄົນທີ່ເຄີຍຢູ່ນຳກັນແຕ່ກ່ອນເນາະ. ກໍຂອບຄຸນພະເຈົ້າ ແລະໂອກາດນີ້ກໍມີໂອກາດໄດ້ມາ ກໍຮູ້ສຶກວ່າອຸ່ນໆໃຈເນາະ ວ່າຄືວ່າເຮົາກັບຄືນມາຄອບຄົວເນາະ ແຕ່ວ່າກໍເຫັນໜ້າໃໝ່ໆຢ່າງມາກມາຍ ພີ່ນ້ອງມາຮ່ວມ ກໍຂອບຄຸນພະເຈົ້າ. ຂໍພະເຈົ້າໄດ້ອວຍພອນໃຫ້ການຢູ່ຮ່ວມກັນຂອງພວກເຮົານັ້ນ ເປັນການຖວາຍກຽດແກ່ອົງພະຜູ້ເປັນເຈົ້າ. ແລະເມື່ອຄິດເຖິງສິ່ງທີ່ພວກເຮົາໄດ້ເຫັນ ຊຶ່ງພວກຫຼານນ້ອຍພວກເພິ່ນໄດ້ສະແດງລະຄອນຕ່າງໆ ໄດ້ຮ້ອງເພງເນາະ ກໍເຮັດໃຫ້ຄິດເຖິງບຸນຄຸນຂອງພໍ່ຂອງແມ່ເນາະ ແລະຮູ້ວ່າແມ່ນັ້ນ ພໍ່ນັ້ນ ມີບຸນຄຸນຢ່າງຫຼວງຫຼາຍ ແຕ່ເຮົາບໍ່ຄ່ອຍຄິດເນາະ ບໍ່ຄ່ອຍຄິດເຖິງເນາະ. ຖ້າຄິດແລ້ວ ເຮົາຈັ່ງຊິຮູ້ວ່າ ເຮົາບໍ່ສາມາດທີ່ຈະເຮັດສິ່ງໃດໄປທົດແທນບຸນຄຸນພໍ່ແມ່. ພໍ່ແມ່ຫັ້ນ ພໍ່ແມ່ຜູ້ດຽວ ຄູ່ດຽວຫັ້ນລ້ຽງລູກໄດ້ເປັນ 10 ຄົນ ແຕ່ລູກ 10 ຄົນນັ້ນລ້ຽງພໍ່ແມ່ບໍ່ໄດ້. ເໝືອນກັນເນາະ ພະເຢຊູຄຣິດ ພະເຢຊູຄຣິດນັ້ນ ພະອົງກໍເປັນເໝືອນກັບພໍ່ຜູ້ໃຫ້ຊີວິດແກ່ເຮົາ ແຕ່ເຮົາບໍ່ຄ່ອຍໄດ້ຄິດເຖິງພະອົງເລີຍເນາະ. ແມ່ລຳບາກກັບລູກສ່ຳໃດ ລູກບໍ່ຄ່ອຍຄິດເນາະ. ໃຫຍ່ມາແຫຼະ ເໝືອນກັບວ່າເຮົາໃຫຍ່ເອງ ເມື່ອໃຫຍ່ກ້າໜ້າບານແລ້ວກໍໄປ ບໍ່ຄ່ອຍຄິດເຖິງແມ່ ບໍ່ຄ່ອຍຄິດເຖິງພໍ່. ຄວາມຈິງແລ້ວ ຊີວິດຂອງເຮົານັ້ນ ຍ້ອນມີພໍ່ ຍ້ອນມີແມ່ ຈັ່ງມີເຮົາ. ອາເມນ. ແລະຍິ່ງໄປກວ່ານັ້ນ ຍ້ອນມີພະເຢຊູຄຣິດ ເຮົາຈຶ່ງມີຊີວິດໃນມື້ນີ້. ອາເມນ. ພໍ່ແມ່ທົນທຸກລຳບາກເພື່ອລູກ ແລະພະເຢຊູກໍຍັງຕາຍເພື່ອດ້ວຍ ຕາຍເພື່ອພວກເຮົາດ້ວຍ ຍິ່ງກວ່າພໍ່ກວ່າແມ່ອີກ ຄັນເວົ້າແຫຼະ. ອາເມນ. ແຕ່ເຮົາບໍ່ຄ່ອຍຄິດເຖິງພະອົງເນາະ. ແລະມື້ນີ້ຢາກນຳພະຄຳພະເຈົ້າທີ່ໃຫ້ເຮົາໄດ້ມາຮັບພະພອນນຳກັນ ກໍຄືໂຢຮັນບົດທີ 17 ຂໍ້ 8 ເນາະ ບົດ 17 ຂໍ້ 8 ແລະກໍມັດທາຍບົດ 18 ຂໍ້ 18 ຊຶ່ງພະຄຳຕອນນີ້ເນາະ ພະເຢຊູໄດ້ຊົງກ່າວກັບພະບິດາເນາະ ພະເຢຊູກ່າວກັບພະບິດາກ່ຽວກັບພວກເຮົາເນາະ ໃນຂໍ້ທີ 8 ເນາະ ຂ້ານ້ອຍໄດ້ມອບຖ້ອຍຄຳທີ່ພະອົງໄດ້ປະທານແກ່ຂ້ານ້ອຍໃຫ້ແກ່ພວກເຂົາ ແລະພວກເຂົາກໍໄດ້ຮັບຖ້ອຍຄຳນັ້ນແລ້ວ. ພວກເຂົາຮູ້ວ່າພະອົງເນາະ ພວກເຂົາຮູ້ວ່າພະອົງຊົງໃຊ້ຂ້ານ້ອຍມາຈາກພະອົງ ແລະເຊື່ອວ່າພະອົງຊົງໃຊ້ຂ້ານ້ອຍມາ. ແລະຢູ່ມັດທາຍບົດທີ 18 ຂໍ້ 18 ພະເຢຊູຊົງກ່າວກັບພວກສາວົກຂອງພະອົງວ່າ ເຮົາບອກຄວາມຈິງກັບພວກທ່ານວ່າ ສິ່ງໃດໆທີ່ພວກທ່ານຈະຜູກມັດໄວ້ໃນໂລກ ແລະສິ່ງນັ້ນຈະຖືກຜູກມັດໄວ້ໃນສະຫວັນ ແລະສິ່ງໃດທີ່ພວກທ່ານຈະກ່າວແກ້ໃນໂລກ ສິ່ງນັ້ນກໍຈະແກ້ໃຫ້ຫຼຸດແລ້ວໃນສະຫວັນ. ອາເມນ. ເຮົາຈະອະທິຖານເວລານີ້. ຂໍການຊົງນຳ, ຂໍຍົກກຽດໃຫ້ອົງພະຜູ້ເປັນເຈົ້າ ແລະ ຂໍເຊີນອົງພະວິນຍານສອນພວກລູກໃຫ້ເຂົ້າໃຈຖ້ອຍຄຳຂອງພະເຢຊູຄຣິດ ໃນໂຢຮັນບົດ 17 ຂໍ້ 8 ແລະ ມາທາຍບົດ 18 ຂໍ້ 18. ພວກລູກສັ່ງທຳລາຍງານຊາຕານ, ສັ່ງຫ້າມວິນຍານຊົ່ວບໍ່ໃຫ້ລົບກວນ ແລະ ມອບເວລາໃຫ້ພະວິນຍານບໍລິສຸດເຈົ້າຊົງນຳ. ຂາບທູນຂໍຈາກພະບິດາເຈົ້າ ໃນພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ພວກເຮົາເຫັນການທີ່ພວກເພິ່ນສະແດງເນາະ, ພໍ່ແມ່ນັ້ນພະຍາຍາມລ້ຽງລູກ, ແຕ່ລູກນັ້ນກໍມີຊີວິດທີ່ບໍ່ໄດ້ເຮັດໃຫ້ພໍ່ແມ່ຫັ້ນ ເອີ້ນວ່າມີຄວາມສຸກ. ລູກໄດ້ໄປຕິດໝູ່, ລູກໄປຕິດຢາເນາະ, ຕິດຢາແລ້ວກໍໄປມ່ວນຊື່ນ, ມາເອົາເງິນນຳພໍ່ນຳແມ່ໄປທ່ຽວໄປຫຼິ້ນ, ເຮັດໃຫ້ເກີດຄວາມວຸ່ນວາຍເນາະ. ແລ້ວກໍແມ່ຫັ້ນກໍປ່ວຍເປັນມະເຮັງປອດ ແລ້ວກໍຕ້ອງເສຍຊີວິດເນາະ. ລູກກໍຕິດຢາເນາະ, ຄອບຄົວກໍແຕກ, ຄວາມວຸ່ນວາຍເກີດຂຶ້ນ. ມັນເປັນຄວາມຈິງທີ່ສະແດງຫັ້ນຍັງນ້ອຍໄປ, ຍັງນ້ອຍໄປກັບຕົວຈິງ. ບາງຄົນຮອດຕີພໍ່ຕີແມ່, ຂ້າພໍ່ຂ້າແມ່ ເພື່ອຕ້ອງການເອົາເງິນໄປຫຼິ້ນການພະນັນ, ເອົາເງິນໄປເສບຢາເນາະ. ມີຄວາມວຸ່ນວາຍເກີດຂຶ້ນມາກມາຍໃນໂລກນີ້ເນາະ, ຊຶ່ງມັນເກີດຂຶ້ນຫຼາຍຂຶ້ນເລື້ອຍໆ. ສິ່ງເຫຼົ່ານີ້ບໍ່ເຄີຍໜ້ອຍລົງ. ຄວາມວຸ່ນວາຍໃນສັງຄົມ, ຄວາມວຸ່ນວາຍໃນຄອບຄົວ ບໍ່ເຄີຍໜ້ອຍລົງ, ມີແຕ່ເພີ່ມຂຶ້ນ. ໂລກໄພໄຂ້ເຈັບ ແລະ ຄວາມຕາຍບໍ່ມີໜ້ອຍລົງ, ມີແຕ່ເພີ່ມຂຶ້ນ. ມັນເປັນສິ່ງທີ່ພວກເຮົາເຫັນແລ້ວ ພວກເຮົາກໍອຸກໃຈ, ສະເທືອນໃຈ, ຂົມຂື່ນໃຈ, ວຸ່ນວາຍໃຈ, ຍ້ອນສິ່ງເຫຼົ່ານີ້ເກີດຂຶ້ນ. ເຮົາແກ້ບໍ່ໄດ້, ຫາວິທີແກ້ບັນຫາມັນແກ້ບໍ່ໄດ້. ມັນມາແຕ່ໃສບັນຫາພວກນີ້? ບັນຫານີ້ມາແຕ່ໃສ? ບັນຫານີ້ເລີ່ມຕົ້ນຢູ່ສວນເອເດນ. ບັນຫານີ້ເລີ່ມຕົ້ນຢູ່ສວນເອເດນ. ເວລາທີ່ພະເຈົ້າສ້າງໂລກ, ສ້າງມະນຸດ ແລະ ພະອົງຫ້າມບໍ່ໃຫ້ມະນຸດນັ້ນກິນໝາກໄມ້ແຫ່ງການຮູ້ຈັກຄວາມດີ ແລະ ຊົ່ວ, ແຕ່ໃຫ້ກິນໝາກໄມ້ແຫ່ງຊີວິດ. ເພາະພະເຈົ້າຮັກມະນຸດ, ຢາກໃຫ້ມະນຸດມີຊີວິດ, ຢາກໃຫ້ມະນຸດໄດ້ຮັບການປົກປ້ອງຈາກພະເຈົ້າ, ຢາກໃຫ້ມະນຸດໄດ້ຮັບພະພອນ, ໄດ້ຮັບຊີວິດທີ່ຄົບບໍລິບູນ. ແຕ່ມະນຸດໄປຟັງມານຊາຕານ ແລະ ໄປກິນໝາກໄມ້ທີ່ພະເຈົ້າຫ້າມ ແລະ ມະນຸດເຮັດຕາມຄຳເວົ້າຂອງມານ ແລະ ໄປກິນໝາກໄມ້ແຫ່ງການຮູ້ຈັກດີ ແລະ ຊົ່ວ, ເປັນໝາກໄມ້ແຫ່ງຄວາມຕາຍ. ຊັ້ນຄວາມຕາຍກໍເລີຍເລີ່ມເຂົ້າມາສູ່ມະນຸດ. ມັນເຂົ້າມາທາງໃດ? ມັນເຂົ້າມາທາງຫູ, ໄດ້ຍິນສຽງມານ, ໃຈກໍຮັບເອົາໄວ້, ຕາກໍເຫັນໝາກໄມ້, ປາກກໍກິນໝາກໄມ້, ຮັບເອົາຄວາມຕາຍເຂົ້າມາ. ແລະ ດຽວນີ້ຄູ່ມື້ນີ້ຄວາມຕາຍກຳລັງຂະຫຍາຍ, ຄວາມຕາຍກຳລັງຂະຫຍາຍໄປໃນໂລກ. ຄົນເຮົາກໍໃຊ້ຄວາມເວົ້າຂອງມານຫັ້ນແຫຼະ ທີ່ອາດາມເອວາຮັບຄວາມເວົ້າມານເຂົ້າມາ ແລະ ເອົາຄວາມເວົ້ານັ້ນໃຊ້ໄປໃນໂລກຄູ່ມື້ນີ້. ມີແຕ່ຄຳເວົ້າທີ່ສາບແຊ່ງ, ມີແຕ່ຄຳເວົ້າທີ່ທຳລາຍ, ມີການເວົ້າຂວັນນິນທາ, ມີການໃສ່ຮ້າຍປ້າຍສີ, ມີການທີ່ຫຼອກລວງຕ່າງໆ. ມັນເປັນຖ້ອຍຄຳຂອງມານ ແລະ ມັນຂະຫຍາຍໄປຢ່າງບໍ່ສິ້ນສຸດ. ມະນຸດເຮົານີ້ກໍຢູ່ໃຕ້ອຳນາດການສາບແຊ່ງ. ຄູ່ມື້ນີ້ ໂອ້ໂຫ ເປັນສິ່ງທີ່ສະເທືອນໃຈ. ເປັນຫຍັງສັງຄົມຈຶ່ງເປັນຈັ່ງຊີ້? ເປັນຫຍັງຄອບຄົວຈຶ່ງເປັນຈັ່ງຊີ້? ຍ້ອນມານຊາຕານໄດ້ນຳເອົາສິ່ງເຫຼົ່ານີ້ເຂົ້າມາ ແລະ ມະນຸດກໍໄດ້ຮັບເອົາ ແລະ ມະນຸດກໍບໍ່ສາມາດປະຕິເສດ ຫຼືວ່າເອົາຊະນະໄດ້. ແຕ່ພະເຈົ້າຫຼຽວເບິ່ງ ແລະ ພະເຈົ້າກໍສົງສານມະນຸດ, ສົງສານເຫຼືອເກີນ. ສົງສານທີ່ມະນຸດນັ້ນເລືອກທາງຜິດ. ມະນຸດໄປຟັງຊາຕານ ແລະ ພະເຈົ້າກໍສົງສານເຫຼືອເກີນ ແລະ ພະເຈົ້າກໍເລີຍຕັດສິນໃຈແກ້ໄຂບັນຫາໃຫ້ມະນຸດ ດ້ວຍການສົ່ງພະເຢຊູຄຣິດມາ. ໃຫ້ພະເຢຊູຄຣິດມາໃນໂລກ ເພື່ອຫຍັງ? ເພື່ອນຳເອົາຊີວິດຊຶ່ງມະນຸດນັ້ນຖິ້ມແລ້ວມາ. ພະເຢຊູນັ້ນຈຶ່ງສະເດັດມາໃນໂລກນີ້. ພະເຢຊູນັ້ນກາຍເປັນຜູ້ທີ່ມາໄຖ່ມະນຸດໃຫ້ພົ້ນບາບ ແລະ ພະເຢຊູເອງນັ້ນເປັນພະທຳພະເຈົ້າ. ເພາະວ່າມະນຸດຖິ້ມພະຄຳແລ້ວເດ້. ມະນຸດຖິ້ມຄວາມເວົ້າພະເຈົ້າ, ແຕ່ມະນຸດຮັບຄວາມເວົ້າຈາກມານ. ຈັ່ງຊັ້ນພະເຢຊູຈຶ່ງເອົາຄວາມເວົ້າພະເຈົ້າມາອີກ. ພະເຢຊູນັ້ນເປັນພະຄຳພະເຈົ້າ. ຢູ່ໃນໜັງສືໂຍຮັນບົດທີ 1 ຂໍ້ 1 ຂໍ້ 2 ຂໍ້ 3 ແລະ ຢູ່ໃນພະນິມິດບົດທີ 19 ຂໍ້ 13 ພະເຢຊູເປັນພະຄຳພະເຈົ້າ. ແລະ ພະເຢຊູສະເດັດມາ ມາເພື່ອມາກ່າວພະຄຳ. ໂຍຮັນບົດທີ 3 ຂໍ້ 34 ພະເຢຊູມາເພື່ອມາກ່າວພະຄຳ. ດັ່ງນັ້ນ ເວລາພະເຢຊູມາໃນໂລກນີ້ ພະເຢຊູກໍມາກ່າວພະຄຳພະເຈົ້າ, ມາກ່າວພະຄຳພະເຈົ້າທຸກສິ່ງ. ພະເຢຊູເລີ່ມຕົ້ນກ່າວພະຄຳພະເຈົ້າ ມັດທາຍບົດທີ 4 ຂໍ້ 17 ເລີ່ມຕົ້ນຄັ້ງແລກ ພະເຢຊູກໍກ່າວພະຄຳພະເຈົ້າເນາະ ແລະ ພະເຢຊູກໍເຂົ້າໄປໃນໂຮງທຳມະເທດສະໜາ ແລະ ພະເຢຊູກໍເລີ່ມຕົ້ນປະກາດຂ່າວປະເສີດ ເລີ່ມຕົ້ນໃຊ້ພະຄຳ ແລະ ພະເຢຊູກໍໄລ່ຜີດ້ວຍການໃຊ້ພະຄຳ ແລະ ພະເຢຊູກໍເຄີຍໃຊ້ພະຄຳນັ້ນຫ້າມລົມພາຍຸ ໃຊ້ພະຄຳນັ້ນບອກຄົນເປ້ຍໃຫ້ລຸກຂຶ້ນ ໃຊ້ພະຄຳນັ້ນບອກຄົນຕາບອດໃຫ້ເຫັນຮຸ່ງ ໃຊ້ພະຄຳນັ້ນບອກເອີ້ນໃຫ້ລາຊາໂລທີ່ຕາຍແລ້ວໃຫ້ຄືນຈາກຕາຍ. ພະເຢຊູກໍມາໃຊ້ພະຄຳ ແລະ ພະຄຳນັ້ນເປັນສິ່ງທີ່ເອີ້ນວ່າສູງສຸດໃນຈັກກະວານ ເປັນອຳນາດສູງສຸດຂອງພະເຈົ້າ ແມ່ນພະຄຳຂອງພະເຈົ້າ ແລະ ພະເຢຊູນັ້ນມາກ່າວພະທຳໂດຍພະວິນຍານ. ດັ່ງນັ້ນ ພະເຢຊູຈຶ່ງປະທານພະຄຳໃຫ້ເຮົາບັດນີ້ ຊຶ່ງເຮົາອ່ານໄປນັ້ນ ຢູ່ໂຍຮັນບົດ 17 ຂໍ້ 8 ນັ້ນ ສິ່ງທີ່ພະເຢຊູນຳມາຈາກພະບິດາ ຄືພະຄຳພະເຈົ້າ ຊຶ່ງມະນຸດປະຖິ້ມແລ້ວ ແລະ ພະເຢຊູເອົາມາໃຫ້ໃໝ່ ເອົາມາໃຫ້ພວກເຮົາ ສິ່ງທີ່ຈະຊ່ອຍເຮົາໃຫ້ພົ້ນຈາກມານ, ສິ່ງທີ່ຈະຊ່ອຍເຮົາໃຫ້ພົ້ນຈາກການສາບແຊ່ງ, ສິ່ງທີ່ຈະຊ່ອຍເຮົາໃຫ້ພົ້ນຈາກຄວາມຜິດບາບ, ສິ່ງທີ່ຈະໃຫ້ພວກເຮົານັ້ນມີໄຊຊະນະເໜືອທຸກສິ່ງ ແລະ ເປັນພະລັງອຳນາດເໜືອທຸກສິ່ງ ແມ່ນພະຄຳພະເຈົ້າ. ອາເມນ. ແລະ ພະເຢຊູມອບໃຫ້ເຮົາແລ້ວ. ໂຍຮັນບົດ 17 ຂໍ້ 8 ອ່ານເບິ່ງໃໝ່. ພະເຢຊູກ່າວກັບພະບິດາວ່າ ຖ້ອຍຄຳທີ່ພະບິດາມອບໃຫ້ພະເຢຊູນັ້ນ ພະເຢຊູກໍມາມອບໃຫ້ເຮົາແລ້ວດຽວນີ້. ອາເມນ. ບອກຄົນຂ້າງໆນັ້ນ ພະເຢຊູມອບພະຄຳໃຫ້ເຈົ້າແລ້ວ ໃຫ້ຂ້ອຍແລ້ວ. ມອບໃຫ້ແລ້ວ. ອາເມນ. ມອບໃຫ້ແລ້ວ ແລະ ກໍສອນໃຫ້ເຮົາໃຊ້ພະຄຳອີກ. ຢູ່ໃນມາລະໂກບົດ 11 ຂໍ້ 24 ພະເຢຊູບອກວ່າ ສິ່ງໃດໆທີ່ພວກທ່ານຈະທູນຂໍ ຈົ່ງເຊື່ອວ່າໄດ້ຮັບ ແລະ ຈະເປັນຈິງແກ່ທ່ານ. ອາເມນ. ທຸກສິ່ງຈະເປັນຈິງ. ພີ່ນ້ອງທີ່ຮັກ, ຢາກໃຫ້ພີ່ນ້ອງເບິ່ງຕໍ່ໄປເນາະ, ເບິ່ງຕໍ່ໄປ. ເບິ່ງຕໍ່ໄປແລ້ວ ພີ່ນ້ອງຈະເຫັນວ່າ ພະເຢຊູນັ້ນໃຊ້ພະຄຳໃນການທີ່ທູນຕໍ່ພະບິດາ. ການໃຊ້ພະຄຳຂອງພະເຈົ້ານີ້ສຳຄັນ ພີ່ນ້ອງ. ຖ້າເຮົາບໍ່ຮູ້ສິ່ງນີ້ນະ, ເຮົາກໍຖືໄວ້ຊື່ໆ ພະຄຳພີນີ້ ແລະ ກໍບໍ່ມີປະໂຫຍດເນາະ. ຫຼາຍຄົນມີພະຄຳຢູ່ ແຕ່ວ່າບໍ່ໄດ້ຮັບພະພອນ ເພາະວ່າບໍ່ໄດ້ສຶກສາວ່າຈະຕ້ອງໃຊ້ຢ່າງໃດ. ການໃຊ້ພະຄຳນີ້ມີສອງຢ່າງເນາະ, ມີສອງຢ່າງທີ່ພະເຢຊູເປັນແບບຢ່າງກັບເຮົາ ຄືເວລາເວົ້າກັບພະບິດານັ້ນ ພະເຢຊູໃຊ້ຖ້ອຍຄຳໃນການທູນຂໍ, ທູນຂໍເປັນການສົນທະນາ. ພະເຢຊູສົນທະນາກັບພະບິດາ ຢູ່ໃນພະທຳລູກາ ເວລາພະເຢຊູຊິເລືອກສາວົກ 12 ຄົນນັ້ນ ພະເຢຊູກໍລົມສົນທະນາກັບພະບິດາຕະຫຼອດຄືນເລີຍ, ລົມວ່າຊິເລືອກເອົາໃຜ ເພາະວ່າມີຄົນຕິດຕາມພະເຢຊູນັ້ນມີຫຼາຍ ເປັນຮ້ອຍໆ ເປັນພັນໆ ແຕ່ພະເຢຊູຕ້ອງການຢາກເລືອກເອົາອັກຄະສາວົກ 12 ຄົນ. ພະເຢຊູຕ້ອງສົນທະນາກັບພະບິດາ, ຕ້ອງສົນທະນາວ່າພະບິດາເຫັນຊອບແບບໃດ, ພະບິດາມີຄວາມເຫັນແບບໃດ, ເພາະວ່າທຸກສິ່ງທີ່ພະເຢຊູກະທຳນັ້ນມາຈາກພະບິດາ. ຈັ່ງຊັ້ນພະເຢຊູຕ້ອງການສົນທະນາກັບພະບິດາ. ພະເຢຊູໃຊ້ຖ້ອຍຄຳສົນທະນາຕະຫຼອດຄືນ ແລະ ໃນພະຄຳພີເດີມ ພະເຈົ້າກໍອະນຸຍາດໃຫ້ອັບຣາຮາມ ຊຶ່ງພະເຈົ້າເລືອກໄວ້ນັ້ນ ໃຫ້ທູນກັບພະເຈົ້າ. ເວລາພະເຈົ້າຊິທຳລາຍເມືອງໂຊໂດມ, ພະເຈົ້າກໍບອກອັບຣາຮາມວ່າ ມີການຟ້ອງວ່າເມືອງໂຊໂດມນັ້ນມີຄົນເຮັດຊົ່ວຫຼາຍ ແລະ ພະເຈົ້າຈະລົງມາສຳຫຼວດເບິ່ງ. ຖ້າເປັນຢ່າງນັ້ນແທ້, ພະເຈົ້າຈະທຳລາຍເມືອງໂຊໂດມ. ແລະ ອັບຣາຮາມໄດ້ຍິນພະເຈົ້າບອກ, ອັບຣາຮາມກໍທູນກັບພະເຈົ້າ, ຕໍ່ລອງກັບພະເຈົ້າເພື່ອຄົນທີ່ເມືອງໂຊໂດມ, ເພາະວ່າຢູ່ເມືອງໂຊໂດມນັ້ນມີຫຼານຊາຍຂອງອັບຣາຮາມຊື່ວ່າໂລດ. ອັບຣາຮາມທູນກັບພະເຈົ້າ, ສົນທະນາກັບພະເຈົ້າ. ອັບຣາຮາມຂໍຫົກເທື່ອ, ຂໍກັບພະເຈົ້າຫົກເທື່ອ, ເວົ້າກັບພະເຈົ້າ, ໃຊ້ຄຳເວົ້າ, ເວົ້າກັບພະເຈົ້າຫົກເທື່ອ. ເທື່ອທີໜຶ່ງ ອັບຣາຮາມກໍວ່າ ພະເຈົ້າເປັນຜູ້ພິພາກສາຍຸຕິທຳ, ຖ້າມີຄົນຊອບທຳ 50 ຄົນ ພະອົງຈະທຳລາຍຫຼື? ພະເຈົ້າວ່າບໍ່. ຖ້າຂາດໄປຫ້າຄົນ ເຫຼືອ 45 ພະເຈົ້າກໍບໍ່ທຳລາຍ, ເຫຼືອ 40 ເຫຼືອ 20 30 ເຫຼືອ 20 ຄົນ ເຫຼືອ 10 ຄົນ. ອັບຣາຮາມເວົ້າກັບພະເຈົ້າຫົກເທື່ອ. ໝາຍຄວາມວ່າ ການໃຊ້ຖ້ອຍຄຳອັນທຳອິດຫັ້ນ ເຮົາຕ້ອງສົນທະນາກັບພະເຈົ້າໃນການອະທິຖານ. ການອະທິຖານເປັນການສົນທະນາລົມກັບພະເຈົ້າ. ເວລາອະທິຖານຢ່າເວົ້າຜູ້ດຽວ, ໃຫ້ຟັງໄປນຳ, ເວົ້າໄປນຳ ແລ້ວກໍຟັງວ່າພະເຈົ້າຊິເວົ້າຈັ່ງໃດກັບເຮົາ. ຄືກັບອັນໂມເຊ, ໂມເຊກໍເວົ້າກັບພະເຈົ້າ ເວລາພະເຈົ້າຈະທຳລາຍພວກອິດສະຣາເອນ ເພາະວ່າເຂົາຂາບໄຫວ້ຮູບງົວຫັ້ນນະ, ຢູ່ໃນອົບພະຍົບບົດ 32 ນັ້ນ. ພະເຈົ້າວ່າເຮົາຈະທຳລາຍເຂົາ, ພວກນີ້ນະ ເຂົາບໍ່ຟັງແລ້ວ, ດຽວນີ້ເຂົາຜິດແລ້ວ, ເຂົາຕິດຕາມມານຊາຕານແລ້ວ. ໂມເຊກໍຂໍນຳພະເຈົ້າວ່າຢ່າສູ່ທຳລາຍເຂົາ, ເພາະວ່າພະເຈົ້ານຳເຂົາອອກມາຈາກເອຢິບ ເພື່ອໃຫ້ເຂົາມາມີຊີວິດ, ແລະ ດຽວນີ້ພະເຈົ້າຊິມາຂ້າເຂົາຢູ່ທີ່ນີ້ໄດ້ຈັ່ງໃດ? ແລະ ພະເຈົ້າກໍຟັງການສົນທະນາກັບໂມເຊ, ແລະ ພະເຈົ້າກໍບອກວ່າ ເພາະເຫັນແກ່ໂມເຊໄດ້ຂໍ, ພະເຈົ້າກໍບໍ່ທຳລາຍພວກອິດສະຣາເອນ. ເຫັນບໍ່? ການອະທິຖານ, ໂມເຊກຳລັງອະທິຖານກັບພະເຈົ້າ, ຄືກັບອັບຣາຮາມກຳລັງອະທິຖານກັບພະເຈົ້າ, ຄືກັບພະເຢຊູກຳລັງອະທິຖານກັບພະບິດາ, ຄືມີການສົນທະນາ. ຄຳເວົ້າທີ່ພະເຢຊູໃຫ້ເຮົານັ້ນເພື່ອຫຍັງ? ເພື່ອເຮົາຈະໄປສົນທະນາກັບພະບິດາ. ອາເມນ. ການສົນທະນາ ແລະ ຊາມູເອນ ພະເຈົ້າກໍເອີ້ນລາວ, ພະເຈົ້າກໍເວົ້ານຳຊາມູເອນຕອນເປັນເດັກນ້ອຍອາຍຸ 7 ປີ. ພະເຈົ້າກໍເວົ້າກັບລາວ, ຊາມູເອນກໍໄດ້ຍິນສຽງພະເຈົ້າ ແລ້ວກໍເວົ້າກັບພະເຈົ້າ, ຂ້ານ້ອຍຢູ່ທີ່ນີ້, ຂໍພະເຈົ້າເວົ້າກັບຂ້ານ້ອຍໂລດ. ແລ້ວພະເຈົ້າກໍບອກກ່ຽວກັບຄອບຄົວຂອງປະໂລຫິດເອລີ. ຈັ່ງຊັ້ນ ການທີ່ເຮົາໃຊ້ຖ້ອຍຄຳກັບພະເຈົ້ານັ້ນ ຄືເຮົາທູນອະທິຖານ, ທູນຂໍ. ແລະ ອານາເນຍກໍເວົ້າ, ພະເຢຊູກໍສົນທະນາກັບອານາເນຍ, ພະເຢຊູກໍສົນທະນາກັບໂປໂລ, ພະເຢຊູກໍສົນທະນາກັບເອປາຟາຕ່າງໆ. ການອະທິຖານເປັນການສົນທະນາກັບພະເຈົ້າ. ແຕ່ຢາກໃຫ້ພີ່ນ້ອງເຫັນອັນທີສອງເນາະ ຕໍ່ໄປ. ອັນທີສອງນີ້ ເຮົາໃຊ້ພະຄຳພະເຈົ້ານີ້ ເຮົາສັ່ງເນາະ ກຳຈັດສິ່ງຊົ່ວຮ້າຍ. ຈື່ໄວ້ວ່າອັນທີໜຶ່ງນັ້ນ ເຮົາເວົ້າກັບພະເຈົ້າ ເພື່ອທູນລົມກັບພະເຈົ້າ, ສົນທະນາກັບພະເຈົ້າເນາະ ວ່າພະເຈົ້າຕ້ອງການຢາກໃຫ້ເຮົາເຮັດແນວໃດ ແລະ ເຮົາເອງຄິດຢ່າງໃດເນາະ ແລ້ວສົນທະນາ. ແຕ່ວ່າຖ້ອຍຄຳຂອງພະເຢຊູນັ້ນ ເວລາເຮົາໄປພົບມານ, ພົບຄວາມເຈັບປ່ວຍ, ໃຫ້ເຮົາສັ່ງ, ສັ່ງກຳຈັດ. ພະເຢຊູໃຫ້ອຳນາດໃນການສັ່ງ. ພະເຢຊູສັ່ງຫ້າມລົມພາຍຸ. ພະເຢຊູສັ່ງຜີມານຮ້າຍ ຢູ່ມາລະໂກບົດ 1 ຂໍ້ 25 ເຖິງ 27 ນະ. ແລະ ພະເຢຊູກໍມອບອຳນາດໃຫ້ກັບພວກເຮົາ. ພະເຢຊູໃຫ້ມີອຳນາດ. ຖ້າເຮົາຮູ້ຈັກການໃຊ້ຖ້ອຍຄຳຂອງພະເຈົ້ານີ້ ເຮົາຈະຮູ້ວ່າ ໂອ້ ເວລາເຮົາຕ້ອງການສິ່ງໃດຈາກພະເຈົ້າ ເຮົາຕ້ອງອະທິຖານ, ທູນ, ສົນທະນາກັບພະເຈົ້າ, ອາດຈະໃຊ້ເວລາຫຼາຍຊົ່ວໂມງ ຫຼືວ່າຫຼາຍນາທີ ລົມກັບພະເຈົ້າເນາະ ຫຼືວ່າການດຳເນີນຊີວິດເຮົາແຕ່ລະມື້ ເຮົາກໍລົມກັບພະເຈົ້າ. ແມ່ນແຕ່ເວລາເຮົາອາບນ້ຳ ເຮົາອາບນ້ຳ ແຕ່ວ່າໃຈເຮົານີ້ກໍລົມກັບພະເຈົ້າຢູ່ ເພາະພະເຈົ້າຢູ່ໃນໃຈເຮົາ. ເວລາເຮົາກິນເຂົ້າ ເຮົາກໍລົມກັບພະເຈົ້າ. ເວລາເຮົາຂັບລົດ ເຮົາກໍລົມກັບພະເຈົ້າ. ເວລາເຮົາເຮັດຫຍັງກໍຕາມ ເຮົາສາມາດສົນທະນາກັບພະເຈົ້າໃນໃຈເຮົາໄດ້. ອັນທີໜຶ່ງນະ. ແຕ່ວ່າເວລາເຮົາພົບສິ່ງທີ່ມັນຊົ່ວຮ້າຍ ເຮົາກໍສັ່ງໃຫ້ມັນອອກໄປ. ສັ່ງໃຫ້ມັນອອກໄປ ເພາະວ່າພະເຢຊູກໍສັ່ງຜີຮ້າຍ. ບໍ່ແມ່ນສົນທະນາເດ້ບາດນີ້. ຄັນເວົ້າກັບພະເຈົ້ານີ້ແມ່ນເຮົາສົນທະນາ, ຄັນເວົ້າກັບຜີນີ້ບໍ່ແມ່ນສົນທະນາເດ້, ແມ່ນສັ່ງໃຫ້ມັນອອກ. ເມື່ອເຮົາພົບໂລກໄພໄຂ້ເຈັບ ເຮົາສັ່ງໃຫ້ມັນອອກ. ອາເມນ. ແລະ ພະເຢຊູມອບອຳນາດຢູ່ໃນໜັງສືມາລະໂກ ບົດທີ 16 ຂໍ້ 17 18 ພະເຢຊູວ່າ ຜູ້ໃດເຊື່ອພະເຢຊູຈະມີອຳນາດໃຊ້ຄຳເວົ້າໃນນາມພະເຢຊູສັ່ງໃຫ້ຜີອອກໄດ້. ອາເມນ. ສັ່ງໄດ້ພີ່ນ້ອງ. ເວົ້າກັບຜີໃຫ້ເຮົາສັ່ງ, ແຕ່ເວົ້າກັບພະເຈົ້າໃຫ້ເຮົາອະທິຖານ, ສົນທະນາ. ແລະ ເປໂຕກໍສັ່ງໃຫ້ຄົນເປ້ຍລຸກຂຶ້ນ, ລຸກຂຶ້ນຈາກການເປັນເປ້ຍເນາະ. ເປໂຕກໍສັ່ງໃຫ້ຄົນເປ້ຍລຸກຂຶ້ນ ແລະກໍສັ່ງໃຫ້ໄອເນໂດລາກາໃຫ້ຄືນຈາກຕາຍ, ສັ່ງໃຫ້ຄືນຈາກຕາຍດ້ວຍ. ພະເຢຊູສັ່ງໃຫ້ລາຊາໂລຄືນຈາກຕາຍ, ເປໂຕກໍສັ່ງໃຫ້ໂດລາກາ ຕາບີທາ ຄືນຈາກຕາຍ ດ້ວຍຖ້ອຍຄຳຂອງພະເຢຊູ. ສັ່ງເລີຍ, ຕາບີທາຈົ່ງລຸກຂຶ້ນ. ເປໂຕສັ່ງ ຕາບີທາຈົ່ງລຸກຂຶ້ນ ຢູ່ພະທຳກິດຈະການບົດ 9 ຂໍ້ 40 ສັ່ງໃຫ້ລຸກຂຶ້ນຈາກຄວາມຕາຍ. ພະເຢຊູສັ່ງໃຫ້ລາຊາໂລອອກມາຈາກຄວາມຕາຍ, ເປໂຕສັ່ງໃຫ້ຕາບີທາອອກມາຈາກຄວາມຕາຍ. ສັ່ງໄດ້. ແລະກະໂປໂລກໍສັ່ງໃຫ້ຄົນເປ້ຍລຸກຂຶ້ນຈາກການເປັນເປ້ຍ ຢູ່ກິດຈະການບົດ 9 ໃນຂໍ້ 9 ເຖິງຂໍ້ 10 ນັ້ນ ສັ່ງ ແລະກະສັ່ງຜີມານຮ້າຍ. ໂປໂລສັ່ງວ່າ ກູສັ່ງມຶງໃນນາມພະເຢຊູໃຫ້ມຶງອອກຈາກຍິງຄົນນີ້, ຜີອອກ. ເພາະວ່າເຮົາມີອຳນາດໃນການສັ່ງ. ດັ່ງນັ້ນພີ່ນ້ອງທີ່ຮັກ, ຖ້ອຍຄຳນັ້ນຢູ່ກັບພວກເຮົາ, ແຕ່ວ່າພວກເຮົາໄດ້ຕັ້ງໃຈບໍ່ທີ່ຈະໃຊ້ຖ້ອຍຄຳນັ້ນ? ແລະເຮົາຮູ້ບໍ່ວ່າເຮົາຈະໃຊ້ຖ້ອຍຄຳຢ່າງໃດ? ຖ້ອຍຄຳນັ້ນ ເຮົາເບິ່ງຕໍ່ໄປ. ຖ້ອຍຄຳນັ້ນສຳຄັນຫຼາຍ. ຖ້າເຮົາບໍ່ຮູ້ຈັກ, ເຮົາກໍຖ້າໃຫ້ພະເຈົ້າ, ຖ້າໃຫ້ພະເຈົ້າເຮັດທຸກຢ່າງເພື່ອເຮົາ. ອັນນັ້ນບໍ່ໄດ້ພີ່ນ້ອງເນາະ, ບໍ່ໄດ້. ເພາະຫຍັງ? ເພາະວ່າພະເຢຊູມອບໃຫ້ແລ້ວ. ຖ້າເຮົາບໍ່ໃຊ້ ເຮົາກໍຈະບໍ່ໄດ້ຫຍັງ, ບໍ່ໄດ້ຫຍັງ. ຄືກັບພໍ່ແມ່ເອົາເງິນໃຫ້ລູກ. ຖ້າພໍ່ແມ່ເອົາເງິນໃຫ້ລູກແລ້ວ, ເງິນນີ້ໄດ້ແລ້ວ ແລະເກັບໄວ້, ເງິນນີ້ເກັບໄວ້, ເກັບໄວ້ໃນຖົງ, ບໍ່ໃຊ້ເລີຍ, ບໍ່ໃຊ້ເງິນນີ້ເລີຍ, ເກັບໄວ້ຫັ້ນ. ຖາມວ່າ ອັນນີ້ແມ່ນເງິນບໍ່? ແມ່ນເງິນຫຼືບໍ່ແມ່ນນີ້? ແມ່ນບໍ່? ເງິນ. ແຕ່ຖ້າເຮົາບໍ່ໃຊ້ບາດນີ້ ເງິນນີ້ ມັນຈະເກີດປະໂຫຍດບໍ່? ບໍ່ເລີຍ. ເງິນຈະບໍ່ເກີດປະໂຫຍດຖ້າເຮົາບໍ່ໃຊ້. ອັນນີ້ແມ່ນດອກໄມ້ບໍ່? ສົມມຸດວ່າຊື້ມາແລ້ວໄປປະໄວ້ຢູ່ຫຼັງບ້ານ, ຊື້ມາແລ້ວໄປປະໄວ້ຢູ່ຫຼັງບ້ານ, ປະໄວ້ຈັກ 3 ມື້ຢູ່ຫຼັງບ້ານ, ຈັກ 8 ມື້, ຈັກ 10 ມື້, ປະດອກໄມ້ນີ້ ຊື້ມາແຕ່ຕະຫຼາດແລ້ວປະໄວ້, ແລ້ວຮອດ 8 ມື້ແລ້ວໄປເອົາມາ, ມັນຊິມາໃສ່ນີ້ໄດ້ບໍ່? ບໍ່ໄດ້. ຕ້ອງເອົາມາໃຊ້ເວລາທີ່ເຮົາໄດ້ມາແລ້ວເອົາມາໃຊ້ໂລດ. ຖ້າດອກໄມ້ນີ້ເຈົ້າບໍ່ໃຊ້ ມັນກໍບໍ່ເປັນປະໂຫຍດ. ເງິນນີ້ຖ້າເຈົ້າບໍ່ໃຊ້ ມັນກໍບໍ່ເປັນປະໂຫຍດ. ຖ້ອຍຄຳທີ່ພະເຢຊູໃຫ້ເຮົາ ຖ້າເຮົາບໍ່ໃຊ້ ມັນກໍບໍ່ເປັນປະໂຫຍດ. ບອກຄົນຂ້າງໆ, ຖ້ອຍຄຳພະເຢຊູມອບໃຫ້ເຈົ້າຫັ້ນນະ, ຖ້າເຈົ້າບໍ່ໃຊ້ ມັນຈະບໍ່ເປັນປະໂຫຍດ. ແລະໃຊ້ຢ່າງໃດບັດນີ້ເນາະ? ໃຊ້ຢ່າງໃດ? ເຮົາເບິ່ງຕໍ່ໄປເນາະ. ຖ້ອຍຄຳແຫ່ງສິດທິອຳນາດໃນບົດຮຽນນັ້ນເນາະ, ພະເຢຊູມອບໃຫ້ແກ່ຜູ້ທີ່ເຊື່ອ. ເຮົາເປັນຜູ້ທີ່ເຊື່ອນີ້ ເຮົາເປັນບຸດພະເຈົ້າ ແລະ ການທີ່ເຮົາເປັນບຸດພະເຈົ້ານີ້ ເຮົາສາມາດສົນທະນາກັບພະເຈົ້າໄດ້ ລົມກັບພະເຈົ້າ. ລູກລົມກັບພໍ່ ລູກລົມກັບພໍ່ ລົມກັບແມ່ ລົມໄດ້ ເພາະວ່າເປັນລູກກໍສາມາດລົມກັບພໍ່ກັບແມ່ໄດ້ເນາະ. ແລ້ວເຮົາກັບກາຍເປັນຄົນຊອບທຳ ສຳຄັນເດ້ ຄົນຊອບທຳ ເວລາໃຊ້ຄຳອະທິຖານນັ້ນເນາະ ແລະ ຄຳອະທິຖານນັ້ນມີພະລັງອຳນາດ. ຢູ່ໃນຢາໂກໂບບົດທີ 5 ຂໍ້ທີ 16 ນັ້ນ ເພິ່ນບອກວ່າ ຄຳອ້ອນວອນຂອງຜູ້ຊອບທຳມີລິດສັກສິດເຮັດໃຫ້ເກີດຜົນ. ດຽວນີ້ພວກເຮົາເປັນຄົນຊອບທຳ ເພາະວ່າເຮົາເຊື່ອພະເຢຊູ. ອາແມນ. ດຽວນີ້ເຮົາເປັນລູກພະເຈົ້າ ເພາະເຮົາເຊື່ອພະເຢຊູ. ອາແມນ. ບອກກັບຄົນຂ້າງໆວ່າ ຂ້ອຍເປັນລູກພະເຈົ້າ. ຂ້ອຍສາມາດສົນທະນາກັບພະເຈົ້າໄດ້. ພີ່ນ້ອງທີ່ຮັກ, ຖ້າເຮົາບໍ່ໃຊ້ສິດໂຕນີ້ນະ ແລະ ເຮົາຈະບໍ່ມີປະໂຫຍດເລີຍ, ບໍ່ມີປະໂຫຍດເລີຍ. ແລະ ເຮົາໄປສົນທະນາກັບແນວອື່ນເນາະ. ແຕ່ລະມື້ເຮົາສົນທະນາກັບທີວີ, ເຮົາສົນທະນາກັບເພງຝ່າຍໂລກ. ເວລາເຮົາເວົ້າ ເຮົາກໍຮ້ອງເພງຝ່າຍໂລກຕະຫຼອດ, ປາກເຮົານີ້ຮ້ອງເພງ, ເພງໃຜບໍ່ຮູ້ແຫຼະ, ເພງເກົາຫຼີ ເພງຍີ່ປຸ່ນຫຍັງບໍ່ຮູ້ແຫຼະ, ຮ້ອງເພງຝ່າຍໂລກ. ເຮົາບໍ່ສົນທະນາເລີຍກັບພໍ່ເຮົາ, ເຮົາບໍ່ເວົ້າເລີຍ, ເຮົາບໍ່ໄດ້ຮ້ອງເພງພະເຈົ້າເລີຍ, ເຮົາບໍ່ໄດ້ອ່ານພະຄຳພີເລີຍ, ເຮົາບໍ່ໄດ້ເວົ້າຂ່າວປະເສີດເລີຍ, ເຮົາບໍ່ໄດ້ກ່ຽວກັບພະຄຳພະເຈົ້າເລີຍ ແລະ ພະຄຳພະເຈົ້າບໍ່ມີປະໂຫຍດເລີຍສຳລັບເຮົາ. ພີ່ນ້ອງຮູ້ບໍ່? ພະເຈົ້າຫັ້ນຕ້ອງການຢາກໃຫ້ເຮົາກ່າວພະຄຳ, ຢາກໃຫ້ເຮົາກ່າວພະຄຳໃນການທີ່ເຮົາທູນຂໍ. ພະເຢຊູບອກເຮົາຂໍແລະຈະໄດ້. ມາທາຍບົດ 7 ຂໍ້ 7 ຂໍ້ 8 ຈົ່ງໝັ່ນຂໍ ໝັ່ນຊອກ ແລະ ໝັ່ນເຄາະ. ທຸກຄົນທີ່ໝັ່ນຂໍກໍໄດ້ຮັບ, ທຸກຄົນທີ່ໝັ່ນຊອກກໍພົບ, ທຸກຄົນທີ່ໝັ່ນເຄາະກໍຊົງໄຂໃຫ້. ພະເຢຊູບອກໃນໂຢຮັນບົດ 14 ຂໍ້ 14 ຖ້າທ່ານຂໍສິ່ງໃດກັບເຮົາໃນນາມຂອງເຮົາ, ເຮົາຈະເຮັດສິ່ງນັ້ນ. ແລະ ຟີລິບປອຍບົດ 2 ຂໍ້ 13 ພະວິນຍານທຳງານໃນໃຈເຮົາ ໃຫ້ເຮົາຄຶດ ຄຶດ ຄຶດ ຮູ້ຈັກໃຈພະເຈົ້າພິເສດເລີຍໃດ໋. ທຳມະດາແຫຼະ ເຮົາບໍ່ຮູ້ດອກ, ເຮົາບໍ່ຮູ້ດອກວ່າຄົນອື່ນຄຶດຢ່າງໃດ, ເຮົາບໍ່ຮູ້ດອກວ່າພະເຈົ້າຄຶດຢ່າງໃດ, ເຮົາຮູ້ບໍ່ໄດ້. ແຕ່ວ່າຍ້ອນວ່າເຮົາເຊື່ອພະເຢຊູ ແລະ ເຮົາໄດ້ເປັນບຸດພະເຈົ້າ. ອາແມນ. ແລະ ຍ້ອນເຮົາເຊື່ອພະເຢຊູ ເຮົາໄດ້ກາຍເປັນຄົນຊອບທຳ. ອາແມນ. ແລະ ຍ້ອນເຮົາເຊື່ອພະເຢຊູ ເຮົາໄດ້ຮັບພະວິນຍານບໍລິສຸດມາຢູ່ໃນໃຈເຮົາ. ອາແມນ. ແລະ ພະວິນຍານມາຢູ່ນຳເຮົາ ແລະ ພະເຢຊູກໍຢູ່ໃນຊີວິດເຮົາດ້ວຍ. ອາແມນ. ອາດາມເອວາກິນໝາກໄມ້ແຫ່ງການຮູ້ດີແລະຊົ່ວແລະຕາຍ. ແຕ່ພະເຢຊູນີ້ມາເປັນໝາກໄມ້ແຫ່ງຊີວິດໃຫ້ເຮົາ. ພີ່ນ້ອງເບິ່ງໜັງສືໂຢຮັນບົດ 6 ຂໍ້ 35 ພີ່ນ້ອງເບິ່ງດີໆເດີ. ພີ່ນ້ອງເບິ່ງພະຄຳໂຢຮັນບົດ 6 ຂໍ້ 35 ພະເຢຊູກ່າວວ່າ ເຮົານີ້ແຫຼະເປັນອາຫານທິບແຫ່ງຊີວິດ. ເຮົານີ້ແຫຼະເປັນອາຫານທິບແຫ່ງຊີວິດ ໝາຍເຖິງເປັນໝາກໄມ້ແຫ່ງຊີວິດ. ອາແມນ. ພະເຢຊູບອກວ່າ ເຮົານີ້ແຫຼະເປັນອາຫານທິບແຫ່ງຊີວິດ. ຜູ້ໃດທີ່ມາຫາເຮົາຈະບໍ່ຢາກເຂົ້າ, ຜູ້ໃດວາງໃຈໃນເຮົາຈະບໍ່ຫິວນ້ຳຈັກເທື່ອ. ພະເຢຊູຢາກໃຫ້ເຮົາກິນພະຄຳພະເຈົ້າເຂົ້າໄປ, ກິນພະເຢຊູເຂົ້າໄປ, ກິນພະຄຳພະເຈົ້າເຂົ້າໄປ. ອັນນີ້ ແລະ ໂຕນີ້ຈະໃຫ້ເຮົາມີຊີວິດ. ພະເຢຊູຢາກໃຫ້ເຮົານີ້ປະຕິເສດສິ່ງທີ່ມາຈາກໂລກ. ເຮົາອາດຈະເຫັນຈາກຊາວໂລກທີ່ເຂົາເຈົ້າກຳລັງເຮັດຫຍັງເດນີ້? ເຂົາເຈົ້າເຮີນຳລົດຍີ່ຫໍ້ໃໝ່ໆ, ເຂົາເຮີນຳເລື່ອງສັງຄົມ, ເຂົາເຮີນຳເລື່ອງຄວາມສະໜຸກສະໜານ, ເຂົາເຮີນຳເລື່ອງຕ່າງໆໃນໂລກນີ້ ຊຶ່ງມັນບໍ່ສິ້ນສຸດ. ມັນບໍ່ສິ້ນສຸດ. ຄົນເຮົາທີ່ຕິດຕາມໂລກນີ້ນະ ບໍ່ສິ້ນສຸດ. ເພາະວ່າມັນຈະ ສຸດທ້າຍບໍ່ມີຫຍັງໝົດ. ສຸດທ້າຍບໍ່ມີຫຍັງໝົດ. ເມື່ອກ່ອນ ຫວ່າງ 50 ປີກ່ອນ ບໍ່ມີໂທລະສັບມືຖື. 50 ປີກ່ອນບໍ່ມີໂທລະສັບມືຖື. ມັນຈະມີມາຫວ່າງ 20 ປີມານີ້ 30 ປີມານີ້. ແລະ ໂທລະສັບທີ່ລຸ້ນອອກທຳອິດນັ້ນ ມັນກໍໃຫຍ່ສ່ຳນີ້ ໃຫຍ່. ໂທລະສັບອອກມາທຳອິດຫັ້ນນະ ໜ່ວຍບັກໃຫຍ່. ດຽວນີ້ມັນກໍນ້ອຍເຂົ້າ ແປ້ເຂົ້າ ດຽວນີ້ໄອໂຟນ 5 ແລ້ວ ແປ້ໆ ດຽວນີ້ ແມ່ນບໍ່ລະ? ແລ້ວບໍ່ແນ່ວ່າຕໍ່ໄປມັນຈະເປັນໄອໂຟນ 6 ໄອໂຟນ 7 ໄອໂຟນ 10 ໄອໂຟນ 120 ຕໍ່ໄປອີກ ບັດເຮົາບໍ່ຢູ່ໂລກແລ້ວ ມັນຊິແປ້ເຂົ້າອີກ ມັນຊິເອົາມືມາຂີດເອົາຢູ່ໃນນີ້ ຂີດເອົາ ມັນ ແລະຖາມວ່າລຸ້ນເກົ່າໆ ຫວ່າງ 20 ປີກ່ອນນີ້ ໄປຊອກຊື້ນຳຕະຫຼາດນີ້ມີບໍ່? ມີບໍ່? ບໍ່ເຫັນແລ້ວ. ລົດລຸ້ນເກົ່າໆທີ່ເຂົາຂີ່ ລົດລຸ້ນສະໄໝ 50 ປີກ່ອນ ມາເບິ່ງໃນຫົນທາງນີ້ມີແລ້ວບໍ່? ມີບໍ່? ບໍ່ມີ. ອັນຄວັນຫຼາຍໆ ສຽງດັງໆ ຫັ້ນ ລົດພວກນັ້ນແຕ່ກີ້ນະ ດຽວນີ້ບໍ່ມີແລ້ວ. ດຽວນີ້ມັນອອກມາລຸ້ນໃໝ່ແລ້ວ. ໂຕໂຍຕ້າແຄມຣີອອກມາ ເບັນອອກມາ ວິໂກ້ ມີວິໂກ້ແຊມອອກມາອີກ. ດຽວນີ້ມັນຈະມາເຮັດໃຫ້ຄົນເຮົາຕິດຕາມ ແຕ່ວ່າມັນບໍ່ມີຫຍັງເບິດ ຕາມໄປແລ້ວສຸດທ້າຍບໍ່ມີຫຍັງເນາະ ນອກຈາກເຮົາຈະຕິດຕາມພະຄຳພະເຈົ້າ. ນີ້ ເວລາເຮົາຕິດຕາມພະຄຳພະເຈົ້າ ພະຄຳພະເຈົ້ານີ້ຈະເປັນສະຕິປັນຍາໃຫ້ເຮົາ. ຢູ່ເພງສັນລະເສີນ ບົດ 119 ຂໍ້ 98 ເຖິງຂໍ້ທີ 100 ພະຄຳພະເຈົ້າເປັນສະຕິປັນຍາໃຫ້ເຮົາ ແລະ ເປັນຢາຮັກສາໂລກໃຫ້ເຮົາ. ອັນນີ້ຢູ່ເພງສັນລະເສີນບົດ 107 ຂໍ້ 20 ໃຫ້ເຮົາຫາຍໂລກໄດ້. ອັນນີ້ໃຫ້ເຮົາຊະນະມານໄດ້. ເອເຟໂຊບົດ 6 ຂໍ້ 17 ເປັນອາວຸດ ເປັນດາບ. ອັນນີ້ ແລະ ເວລາເຮົາຄິດບໍ່ອອກ ເຮົາມືດມົນໃນໂລກນີ້ ອັນນີ້ຈະເປັນຄວາມສະຫວ່າງໃຫ້ເຮົາ. ເພງສັນລະເສີນບົດ 119 ຂໍ້ 105 ເປັນຄວາມສະຫວ່າງໃຫ້ເຮົາ. ອັນນີ້ ເວລາເຮົາອ່ອນກຳລັງ ອິດອ່ອນ ອັນນີ້ຈະເປັນແມ່ນ້ຳຊີວິດໃຫ້ເຮົາ ເປັນຝົນ. ເອຊາຍາບົດ 55 ຂໍ້ 10 ຂໍ້ 11 ພະຄຳພະເຈົ້ານີ້ຈະເປັນທຸກຢ່າງໃນຊີວິດເຮົາ ແລະ ຈະໃຫ້ຊີວິດຂອງເຮົາໝັ້ນຄົງ. ຢູ່ໃນລູກາບົດທີ 6 ຂໍ້ 46 ເຖິງ 49 ຈະເປັນຫີນດານພະຄຳພະເຈົ້າ ໃຫ້ເຮົາຊີວິດໝັ້ນຄົງ. ມີຫຍັງເກີດຂຶ້ນບໍ່ຫວັ່ນໄຫວ. ມີຄົນມາຫຼໍ່ລວງ ມີຄູສອນປອມມາຫຼໍ່ລວງ ບໍ່ຫວັ່ນໄຫວ. ມີຄົນມາເວົ້າຂວັນນິນທາ ມີຄົນມາໃສ່ຮ້າຍປ້າຍສີ ບໍ່ຫວັ່ນໄຫວ ເພາະວ່າພະຄຳພະເຈົ້າຈະເຮັດໃຫ້ຊີວິດເຮົາໝັ້ນຄົງ. ອາເມນ. ແຕ່ຖ້າເຮົາເອົາສິ່ງຝ່າຍໂລກມາຍຶດໝັ້ນໃນຊີວິດເຮົາ, ເຮົາອາດຈະຕິດຕາມຫຍັງ? ຕິດຕາມຄວາມສະດວກສະບາຍ, ຕິດຕາມເລື່ອງຄ່ານິຍົມຂອງໂລກຕ່າງໆ, ເຮົາຈະຫວັ່ນໄຫວ, ເຮົາຈະຫວັ່ນໄຫວ. ບຶດໜຶ່ງເງິນມັນກໍຕົກ, ບຶດໜຶ່ງຄ່າເງິນກີບກໍຕົກ, ຄ່າເງິນໂດລາກໍຕົກ, ບຶດໜຶ່ງອັນນັ້ນວຸ່ນວາຍ, ເຮົາກໍວຸ່ນວາຍນຳມັນ. ບາງຄົນຊັອກ ຍ້ອນຫຍັງ? ຍ້ອນວ່າໄປຝາກເງິນ, ໄປຝາກເງິນທຳອິດນັ້ນ ເງິນກີບກໍມີລາຄາ, ຝາກໄປຝາກມາເງິນກີບຕົກ, ເງິນກີບຕົກ ຊັອກ. ລາງຄົນໄປຝາກເງິນເປັນສະກຸນໂດລາ, ໂດລາຕົກ ຊັອກ. ໄປຝາກທຳອິດ ໄປຝາກ 100,000 ໂດລາ, 100,000 ໂດລາຫັ້ນ ຄິດເປັນເງິນກີບຢູ່ປະມານ ແຕ່ກີ້ໃດ ຕອນນັ້ນປະມານ 1,000 ລ້ານ ໝື່ນລ້ານພຸ້ນລະເວີຍ, ເພາະວ່າມັນ 10,000 ເດ້ເນາະ, ໄປປະ 1,000 ລ້ານໜຶ່ງ. ບັດນີ້ດຽວນີ້ມັນຕົກແລ້ວນີ້ ເຫຼືອແຕ່ເຈັດກວ່າໆ ບໍ່ຮອດແປດດຽວນີ້ ແມ່ນບໍ່ລະ? ຊັອກ. ບັດໄປຖອນເງິນຄືນນີ້ ອ້າວ ໄປຝາກ 100,000 ເຫຼືອເທົ່າໃດ? ເຫຼືອ 80,000. ແທນທີ່ຈະໄດ້ດອກເບ້ຍ ຂາດທຶນ. ຍ້ອນຫຍັງ? ຍ້ອນມັນຕົກ. ເພາະວ່າໃນໂລກນີ້ບໍ່ມີຫຍັງໝັ້ນຄົງ, ມີແຕ່ພະຄຳພະເຈົ້າ. ອາເມນ. ພະຄຳພະເຈົ້າ, ພະເຢຊູກ່າວໃນມັດທາຍບົດ 24 ຂໍ້ 35 ພະເຢຊູບອກວ່າ ໂລກນີ້ ຟ້າ ແລະ ດິນຈະລ່ວງພົ້ນໄປ, ແຕ່ພະຄຳພະເຈົ້າຈະໝັ້ນຄົງສະເໝີ. ອາເມນ. ແລະ ສິ່ງສຳຄັນຄື ເຮົາຕ້ອງຮູ້ໃຊ້. ຮູ້ໃຊ້ກໍໝາຍຄວາມວ່າ ເວລາເຮົາເວົ້າກັບພະບິດາຫັ້ນ ເຮົາກໍສົນທະນາ ທູນຕໍ່ພະອົງ, ລົມກັບພະອົງ, ໃຫ້ພະອົງເວົ້າກັບເຮົາເນາະ, ຕໍ່ລອງກັບພະອົງ, ຕໍ່ລອງກັບພະອົງ ພີ່ນ້ອງ. ເຮົາຕ້ອງການຫຍັງ? ພະເຢຊູບອກໃຫ້ເຮົານີ້ທູນກັບພະບິດາ. ເວລາພວກທ່ານອ້ອນວອນ ຈົ່ງເວົ້າຢ່າງນີ້ວ່າ ຂ້າແດ່ພະບິດາຂອງຂ້າພະອົງຜູ້ສະຖິດໃນສະຫວັນ. ລົມກັບພະບິດາ. ອາເມນ. ແລະ ເວລາເຮົາທຸກຮ້ອນໃຈ, ອາຈານເປົາໂລສອນເຮົາໃນຟີລິບປອຍບົດ 4 ຂໍ້ 6 ວ່າ ຢ່າທຸກຮ້ອນໃຈ, ແຕ່ຈົ່ງນຳຄວາມທຸກຮ້ອນໃຈໄປທູນຕໍ່ພະເຈົ້າ. ທູນລົມກັບພະເຈົ້າ, ລົມກັບພະເຈົ້າ. ພະເຈົ້າຕ້ອງການແນວໃດ? ເປັນຫຍັງສິ່ງນີ້ຈຶ່ງເກີດຂຶ້ນກັບຂ້ານ້ອຍ? ມີຫຍັງບໍ່ ພະເຈົ້າຢາກໃຫ້ຂ້ານ້ອຍປ່ຽນແປງອັນໃດບໍ່? ອາຈານເປົາໂລທູນກັບພະເຈົ້າ ຢູ່ໜັງສື 2 ໂກລິນໂທ ບົດ 12 ຂໍ້ 7 ເຖິງຂໍ້ 10. ອາຈານເປົາໂລບໍ່ສຳບາຍ, ອາຈານເປົາໂລມີບັນຫາ, ທູນກັບພະເຈົ້າ, ຫ້ວຍ ມັນເປັນຫຍັງຂ້ານ້ອຍໄປຮັບໃຊ້ນີ້ ລຳບາກນີ້, ຂ້ານ້ອຍໄປລຳບາກ, ໃຫ້ມັນອອກຈາກຂ້ານ້ອຍແມ້ນີ້, ສ້ຽນໜາມໃນເນື້ອໜັງຂ້ານ້ອຍນີ້ ໃຫ້ມັນອອກແມ້. ພະເຈົ້າວ່າບໍ່ໄດ້. ຂໍອີກເທື່ອທີສອງ, ໃຫ້ມັນອອກແມ້ ຂ້ານ້ອຍລຳບາກຫຼາຍເວລາໄປນີ້ ຮັບໃຊ້ນີ້. ພະເຈົ້າວ່າບໍ່ໄດ້. ເທື່ອທີສາມຂໍອີກ, ອາຈານເປົາໂລຂໍສາມເທື່ອ, ເວົ້າກັບພະເຈົ້າ, ຂໍອີກ. ພະເຈົ້າວ່າບໍ່ໄດ້, ເພາະວ່າຖ້າເຈົ້າບໍ່ມີສິ່ງນີ້ ເຈົ້າຊິອວດຕົວ, ແລະ ຖ້າເຈົ້າອວດຕົວ ເຮົາໃຊ້ເຈົ້າບໍ່ໄດ້. ເຮົາອະນຸຍາດໃຫ້ສິ່ງນີ້ເກີດຂຶ້ນ ເພື່ອເຈົ້າຈະຖ່ອມຕົວ, ຖ່ອມໃຈ. ແລະ ເວລາເຈົ້າຖ່ອມໃຈ, ເຮົາຈະໄປກັບເຈົ້າ ແລະ ເຮົາຈະເປັນກຳລັງຂອງເຈົ້າ, ເຮົາຈະເປັນອຳນາດຂອງເຈົ້າ, ເຮົາຈະເປັນຄວາມສຳເລັດໃຫ້ເຈົ້າ. ອາເມນ. ໂອ້ ອາຈານເປົາໂລວ່າ ໂອ້ຍ ຖ້າຈັ່ງຊັ້ນຂ້ານ້ອຍຍອມ. ຖ້າພະເຈົ້າໄປນຳຂ້ານ້ອຍ, ຖ້າພະເຈົ້າເປັນກຳລັງໃຫ້ຂ້ານ້ອຍ, ຖ້າພະເຈົ້າເປັນອຳນາດໃຫ້ຂ້ານ້ອຍ, ຖ້າພະເຈົ້າເປັນຄວາມສຳເລັດໃຫ້ຂ້ານ້ອຍ, ຂ້ານ້ອຍຍອມ. ເຈັບກໍເຈັບ, ປ່ວຍກໍປ່ວຍ, ແມ່ນຫຍັງກໍຕາມ, ຖ້າພະເຈົ້າເຫັນຊອບ, ເພາະວ່າພະເຈົ້າຢ້ານຂ້ານ້ອຍອວດ. ບາງຄັ້ງຊີວິດເຮົາຈະມີບັນຫາເກີດຂຶ້ນ, ເຮົາຕ້ອງຖາມພະເຈົ້າ. ບາງເທື່ອພະເຈົ້າບໍ່ອະນຸຍາດໃຫ້ມັນເຊົາໄດ້, ບາງເທື່ອເພື່ອປະໂຫຍດຂອງເຮົາ. ອາເມນ. ບາງເລື່ອງເກີດຂຶ້ນເພື່ອປະໂຫຍດເຮົາໄດ໋ ພີ່ນ້ອງຕ້ອງເຂົ້າໃຈໄດ໋. ໂຢເຊັບຖືກຂາຍ, ໂຢເຊັບຖືກຂາຍນີ້ ຊິໄປຫ້າມບໍ່ໃຫ້ຖືກຂາຍນັ້ນ, ໂອ້ຍ ແຜນການພະເຈົ້າພັງທະລາຍເລີຍ. ເພາະພະເຈົ້າເວົ້າກັບອັບຣາຮາມວ່າຕ້ອງໃຫ້ລູກຫຼານອັບຣາຮາມນີ້ໄປເປັນທາດຢູ່ເອຢິບ 430 ປີ. ຖ້າໂຢເຊັບບໍ່ຖືກຂາຍ, ການທີ່ເຂົ້າໃນເອຢິບບໍ່ມີທາງເຂົ້າໄດ້. ເພາະວ່າຄົນອິດສະຣາເອນເຂົ້າເອຢິບຜ່ານໂຢເຊັບ. ຈັ່ງຊັ້ນໂຢເຊັບຕ້ອງເລີ່ມຖືກຂາຍ, ມັນຢູ່ໃນແຜນການພະເຈົ້າ. ອາເມນ. ດັ່ງນັ້ນ ພີ່ນ້ອງທີ່ຮັກ, ເຮົາຕ້ອງເອົາຖ້ອຍຄຳຂອງເຮົານີ້ໄປລົມກັບພະເຈົ້າ, ຕໍ່ລອງກັບພະເຈົ້າ, ຄືອັບຣາຮາມຕໍ່ລອງພະເຈົ້າ, ຖາມພະເຈົ້າ, ລົມໄປລົມມາ, ແຕ່ວ່າເຮົາຕ້ອງມີຖ້ອຍຄຳພະເຈົ້າໃນໃຈເຮົາ, ເພື່ອເຮົາຈະເອົາໂຕນີ້ໄປລົມກັບພະເຈົ້າ. ອາເມນ. ຖ້າເຮົາບໍ່ມີ, ເຮົາຊິເອົາຫຍັງໄປລົມ? ຫຼາຍຄົນເວລາອະທິຖານມີແຕ່ຈົ່ມ, ມີແຕ່ຈົ່ມ, ພະເຈົ້າບໍ່ຮັກຂ້ານ້ອຍ, ພະເຈົ້າບໍ່ໃຫ້ຂ້ານ້ອຍ, ຂ້ານ້ອຍຂໍຫຼາຍເທື່ອແລ້ວ, ພະເຈົ້າບໍ່ຟັງຂ້ານ້ອຍ, ພະເຈົ້າໃຫ້ແຕ່ຄົນອື່ນ, ຄົນບໍ່ເຊື່ອກໍຍັງລວຍ, ຂ້ານ້ອຍຍັງບໍ່ລວຍນີ້, ພະເຈົ້າແນ່ ເວົ້າໃຫ້ພະເຈົ້າ, ແລະ ບໍ່ໄດ້ເອົາອັນນີ້ມາເວົ້າ, ແຕ່ເອົາໃຈໂຕເອງ, ເອົາອາລົມໂຕເອງໄປເວົ້າ, ແລະ ພະເຈົ້າກໍເລີຍບໍ່ຕອບ. ເພາະຫຍັງ? ເພາະວ່າເຈົ້າຂໍບໍ່ຖືກ, ເຈົ້າຂໍເພື່ອເອົາໄປໃຊ້ຕາມກິເລດຕັນຫາ. ຈັ່ງຊັ້ນ ເຮົາຕ້ອງສົນທະນາເພື່ອໃຫ້ພະເຈົ້າບອກເຮົາວ່າເຮົາຄວນດຳເນີນຊີວິດຢ່າງໃດ. ອາເມນ. ແລະ ເວລາເຮົາພົບຜີ ຢ່າໄປຂໍຮ້ອງມັນ. ສຳລັບຄົນບໍ່ເຊື່ອ ເວລາພົບຜີເຂົາເຮັດຈັ່ງໃດ? ຍາພໍ່ເອີຍ ກະລຸນາ ກະລຸນາອອກຈາກເດັກນ້ອຍຜູ້ນີ້ ໄປກິນໄກ່ຫັ້ນສາ ໄປກິນໝູຫັ້ນສາ ຍາພໍ່ເອີຍ. ສຳລັບຄົນບໍ່ເຊື່ອນັ້ນ ຂໍຮ້ອງຜີ. ແຕ່ສຳລັບເຮົານີ້ ອ່ານເບິ່ງພີ່ນ້ອງ ຢູ່ໃນໜັງສືກິດຈະການບົດທີ 16 ຂໍ້ 18 ອາຈານເປົາໂລສັ່ງຜີ ໃນນາມພະເຢຊູ ກູສັ່ງມຶງໃຫ້ອອກຈາກຍິງຄົນນີ້. ມັນອອກເລີຍ. ອາເມນ. ບໍ່ແມ່ນຂໍຮ້ອງໃດ ບໍ່ໄດ້ຂໍຮ້ອງ. ຂ້ານ້ອຍກໍເຄີຍ ຫວ່າງກໍປະມານ 10 ປີມາລະເນາະ 10 ປີມາລະ ມີຄົນບອກວ່າຜີປອບຂອງປາຍົດ ຄຣິສຕຽນນາໄຊ ໄປເຂົ້າຄົນ ແລະ ເຂົາກໍເລີຍບອກວ່າ ອາຈານພູວຽງໄປເບິ່ງດູ ເປັນຈັ່ງໃດວ່າຜີປອບຄຣິສຕຽນໄປເຂົ້າຄົນ ຢູ່ບ້ານຮ່ອງໄກ່ແກ້ວ. ຂ້ານ້ອຍກໍພາຄົນໜຸ່ມປະມານຫ້າຫົກຄົນໄປ. ເວລາໄປຮອດບ້ານ ບ້ານຂອງຄົນທີ່ຖືກຜີປອບເຂົ້ານັ້ນ ຄົນເຕັມເຮືອນແຫຼະ ຄົນມີ ໂອ້ຍ 20 30 ຄົນເຕັມໃນເຮືອນນັ້ນ. ເຂົາເບິ່ງ ແລະ ຜູ້ຍິງຜູ້ນັ້ນກໍເວົ້າ ເວົ້າ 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 ຜີປອບເຂົ້າ. ແລະ ຂ້ານ້ອຍກໍໄປນັ່ງເບິ່ງລາວ ແລະ ຂ້ານ້ອຍກໍຖາມ ເຈົ້າແມ່ນໃຜ? ມັນກໍເວົ້າໂລດ ຜູ້ຍິງຄົນນັ້ນອາຍຸ 30 ກວ່າປີ ຊື່ຍົດ ຄຣິສຕຽນນາໄຊ ມັນວ່າ. ໂອ້ ຂ້ານ້ອຍກໍໄດ້ຍິນມັນເວົ້າເຕັມຫູແຫຼະ ແລະໃຈກໍຂຶ້ນ ໃຈເຮົານີ້ຂຶ້ນ ເພາະວ່າໃນຊີວິດເຮົາມີພະເຢຊູຢູ່ໃນເຮົາ ມີພະວິນຍານຢູ່ໃນເຮົາ ແລະພະວິນຍານທີ່ຢູ່ໃນເຮົານັ້ນແຫຼະ ໃຈຂຶ້ນ ແລະກໍເລີຍເວົ້ານຳມັນວ່າ ມຶງບໍ່ມີສິດ ເພາະວ່າມັນຢາກປະນາມພະເຈົ້າເຮົາ. ຄຳວ່າຄຣິສຕຽນມາເຂົ້າຄົນ ມາເປັນປອບນັ້ນ ກໍຖືວ່າມັນກຳລັງດູຖູກພະເຢຊູ. ເພາະວ່າຄຳວ່າຄຣິສຕຽນ ຄຣິສ ນັ້ນແມ່ນຄົນຂອງພະເຢຊູ. ຄົນຂອງພະເຢຊູເປັນປອບໄປເຂົ້າຄົນໄດ້ຈັ່ງໃດ? ເຮົາໃຈຂຶ້ນເດ້ ໃຈຂຶ້ນ ແບບອັນດາວິດເຫັນໂກລີອາດນະ ໂກລີອາດນັ້ນດ່າພະເຈົ້າ ດ່າພະເຈົ້າຂອງອິດສະຣາເອນ. ດາວິດວ່າ ດາວິດຊີ້ໜ້າໂກລີອາດເລີຍ ບອກວ່າ ເຈົ້າມາຕໍ່ສູ້ຂ້ອຍດ້ວຍດາບ ແຕ່ຂ້ອຍມາໃນນາມຂອງພະເຢໂຮວາ ພະເຈົ້າຜູ້ຍິ່ງໃຫຍ່. ມື້ນີ້ຂ້ອຍຊິຕັດຄໍເຈົ້າ ມື້ນີ້ຂ້ອຍຊິເອົາຮ່າງກາຍເຈົ້າໃຫ້ນົກໃນອາກາດກິນ ມື້ນີ້ແຫຼະ. ໃຈດາວິດນີ້ໃຈຂຶ້ນ ເພາະວ່າດາວິດຮັກພະເຈົ້າ ເພາະດາວິດມີຖ້ອຍຄຳພະເຈົ້າ. ມື້ນັ້ນຂ້ານ້ອຍກໍສັ່ງຜີປອບ ຂ້ານ້ອຍກໍບອກວ່າ ມຶງບໍ່ມີສິດ. ມັນກໍຖຽງ ມັນກໍວ່າ ມີສິດ ມັນວ່າມີສິດ. ຂ້ານ້ອຍກໍບໍ່ຟັງມັນ ໃນນາມພະເຢຊູ ກູສັ່ງໃຫ້ມຶງອອກ. ມັນກໍອອກທັນທີເລີຍ ມັນອອກໂດຍນາມຊື່ພະເຢຊູ. ແລະຄົນຜູ້ມາຫຼຽວເບິ່ງ ໂອ້ ເຂົາເຈົ້າວ່າ ຄືວ່າງ່າຍແທ້ ງ່າຍສຳລັບພະເຢຊູ. ອາເມນ. ພີ່ນ້ອງທີ່ຮັກ ເຮົາຢ່າໄປຂໍຮ້ອງມັນ ຜີນັ້ນ ເພາະພະເຈົ້າໃຫ້ອຳນາດໃຫ້ເຮົາສັ່ງມັນ. ອາເມນ. ແຕ່ຢ່າໄປສັ່ງພະເຈົ້າ. ຫຼາຍຄົນໄປສັ່ງພະເຈົ້າ ມັນບໍ່ຖືກ ເຮົາເຮັດຜິດ. ຖ້ອຍຄຳພະເຈົ້ານີ້ ເວລາເຮົາໄປເວົ້າກັບພະເຈົ້ານີ້ ເຮົາຕ້ອງໄປຂໍ. ອາເມນ. ແລະເວລາເວົ້ານຳຜີ ເຮົາຕ້ອງສັ່ງມັນ, ເວົ້ານຳຄວາມເຈັບປ່ວຍ ເຮົາຕ້ອງສັ່ງມັນ. ອາເມນ. ເຮົາກ້າສັ່ງຄວາມເຈັບປ່ວຍໄດ້, ເຮົາກ້າສັ່ງຜີໄດ້ ເພາະພະເຢຊູບອກໃຫ້ເຮົາສັ່ງຜີ. ໂປໂລສັ່ງແລ້ວ, ທຸກຄົນສັ່ງເປັນຈິງ. ເຮົາມີສິດສັ່ງໂລກໄພໄຂ້ເຈັບ ເພາະພະເຢຊູບອກເຮົາ. ອາເມນ. ພະເຢຊູບອກຢູ່ໃສ? ເອົາ ກໍມາລະໂກບົດ 16 ຂໍ້ 18 ນັ້ນເດ້. ພີ່ນ້ອງອ່ານເບິ່ງ, ພະເຢຊູບອກໃຫ້ເຮົານີ້ສັ່ງຄວາມປ່ວຍ, ໃຫ້ສັ່ງຜີນັ້ນໃນຂໍ້ 17, ໃຫ້ສັ່ງໂລກໄພໄຂ້ເຈັບໃນຂໍ້ 18. ມາລະໂກຫັ້ນນາ ພະເຢຊູເວົ້າເອງ, ແຕ່ເຮົາບໍ່ໄດ້ເຮັດ. ເຮົາບໍ່ໄດ້ເຮັດ, ເຮົາບໍ່ໄດ້ກ່າວຖ້ອຍຄຳນີ້, ເຮົາກໍເລີຍບໍ່ໄດ້ປະໂຫຍດ. ແລະພະເຢຊູບອກໃຫ້ເຮົາອວຍພອນກັນ. ເປັນຫຍັງເຮົາຈຶ່ງຂາດພະພອນ? ເພາະເຮົາບໍ່ໄດ້ອວຍພອນກັນ. ລູກາບົດ 10 ຂໍ້ 5 ຂໍ້ 6 ພະເຢຊູວ່າ ຖ້າເຈົ້າເຂົ້າໃນເຮືອນຫຼັງໃດ ໃຫ້ກ່າວຂຶ້ນກ່ອນໂລດວ່າ ໃຫ້ສັນຕິສຸກຈົ່ງມີຢູ່ເຮືອນຫຼັງນີ້. ພີ່ນ້ອງມີເຮືອນບໍ່? ເຂົ້າໃນເຮືອນຕົວເອງກໍອວຍພອນເຮືອນຕົວເອງໂລດ. ອາເມນ. ເຮືອນຫຼັງໃດກໍຕາມ, ພະເຢຊູບໍ່ໄດ້ຈຳກັດວ່າເຮືອນຫຼັງໃດ. ອ່ານເບິ່ງ ລູກາບົດ 10 ຂໍ້ 5 ຂໍ້ 6 ຖ້າທ່ານຈະເຂົ້າໃນເຮືອນຫຼັງໃດ ຈົ່ງອວຍພອນເຮືອນຫຼັງນັ້ນ, ອວຍພອນເຮືອນຕົວເອງ. ອາເມນ. ອວຍພອນຊີວິດຕົວເອງດ້ວຍ, ອວຍພອນເມຍ, ອວຍພອນຜົວ, ອວຍພອນລູກ, ອວຍພອນພໍ່ແມ່, ອວຍພອນເຊິ່ງກັນແລະກັນ. ເວລານີ້ໃຫ້ພີ່ນ້ອງຫັນໜ້າຫາກັນ ແລະອວຍພອນກັນ. ອວຍພອນກັນ, ໃຫ້ພະເຈົ້າອວຍພອນເຈົ້າເດີ, ໃຫ້ເຈົ້າມີສຸຂະພາບທີ່ດີເດີ, ໃຫ້ເຈົ້າຈະເລີນຮຸ່ງເຮືອງເດີ, ໃຫ້ເຈົ້າມີອະນາຄົດທີ່ດີເດີ, ໃຫ້ພະເຈົ້າອວຍພອນເຈົ້າ, ໃຫ້ພະພອນເປັນຂອງເຈົ້າ, ໃຫ້ຄອບຄົວເຈົ້າເປັນຄອບຄົວແຫ່ງພະພອນ, ໃຫ້ວຽກງານເຈົ້າຈະເລີນຂຶ້ນເດີ, ໃຫ້ສຸຂະພາບເຈົ້າດີຂຶ້ນເດີ, ໃຫ້ລູກເຕົ້າເຈົ້າເປັນລູກແຫ່ງພະພອນ, ໃຫ້ສາມີເຈົ້າເປັນສາມີແຫ່ງພະພອນ, ໃຫ້ພັນລະຍາເຈົ້າເປັນພັນລະຍາແຫ່ງພະພອນ, ໃຫ້ການເງິນຂອງເຈົ້າດີຂຶ້ນເດີ. ອາເມນ. ການໃຊ້ຖ້ອຍຄຳສຳຄັນພີ່ນ້ອງ. ຖ້າເຈີຜີ ເຈີຄວາມເຈັບປ່ວຍ ເຮົາຕ້ອງສັ່ງມັນ. ອາເມນ. ຖ້າເວົ້າກັບພະເຈົ້າ ເຮົາຕ້ອງສົນທະນາ ຖາມເບິ່ງພະເຈົ້າຕ້ອງການຫຍັງ. ຖ້າເຮົາເວົ້າຕໍ່ເຊິ່ງກັນແລະກັນ ເຮົາຕ້ອງຫຍັງ? ອວຍພອນກັນ, ໃຫ້ອະໄພກັນ. ອາເມນ. ໃຫ້ອະໄພກັນ. ພະເຢຊູວ່າຈັ່ງໃດ? ຢູ່ມັດທາຍບົດ 6 ໃນຂໍ້ 14 15 ຖ້າທ່ານບໍ່ຍົກຄວາມຜິດຂອງພີ່ນ້ອງ, ພະເຈົ້າຈະບໍ່ຍົກຄວາມຜິດໃຫ້ທ່ານ. ຖ້າທ່ານຍົກຄວາມຜິດໃຫ້ພີ່ນ້ອງ, ພະເຈົ້າຈະຍົກຄວາມຜິດໃຫ້ທ່ານ. ນັ້ນກໍຄືວ່າ ເຮົາມີອຳນາດໃນການຍົກບາບໃຫ້ກັນ, ໃຫ້ອະໄພກັນໄດ້. ເຈົ້າເຮັດຜິດມາ, ເຈົ້າມາລົມສູ່ຂ້ອຍຟັງ ແລ້ວຂ້ອຍໃຫ້ອະໄພເຈົ້າ. ອາເມນ. ເພາະມີສິດໄດ໋ພີ່ນ້ອງ. ມັດທາຍບົດ 18 ຂໍ້ 18 ອ່ານຄັກໆ. ເຮົາມີສິດໃຊ້ຖ້ອຍຄຳພະເຢຊູ. ອາເມນ. ແລະ ສິ່ງສຳຄັນອີກອັນໜຶ່ງ, ຢ່າຮັບສິ່ງບໍ່ດີເຂົ້າມາ. ຢ່າຟັງສິ່ງບໍ່ດີ. ເວລາໄດ້ຍິນຄົນອື່ນເວົ້າສິ່ງບໍ່ດີ, ເຮົາຕັດໂລດ. ເຮົາບອກປະຕິເສດ, ບໍ່ເອົາ. ມີຄົນດ່າເຮົາ, ມີຄົນສາບແຊ່ງເຮົາ, ເຮົາບອກວ່າ ບໍ່, ຂ້ອຍບໍ່ຮັບ, ຂ້ອຍບໍ່ຮັບ. ມີຄົນເວົ້າຂວັນກັນ, ເຮົາບອກວ່າ ບໍ່, ຂ້ອຍບໍ່ຮັບ, ຂ້ອຍຕັດ, ຕັດ, ບໍ່ເອົາ. ເຮົາບໍ່ຕ້ອງການໃຫ້ມັນເຂົ້າມາທາງຫູທາງຕາເຮົາ. ເຮົາເຫັນໂທລະທັດ, ເຫັນເຂົາເຈົ້າຕີກັນ, ເຂົາຍິງກັນ, ເຮົາຕັດສຳພັນ, ເຮົາຫຼັບຕາ ບອກວ່າ ບໍ່, ຂ້ອຍບໍ່ເອົາມັນເຂົ້າມາ, ບໍ່, ບໍ່, ບໍ່ເອົາ. ສິ່ງຊົ່ວຮ້າຍ, ການສາບແຊ່ງ, ຢ່າໃຫ້ມັນເຂົ້າມາ. ອາເມນ. ແລະ ຢ່າໃຫ້ມັນອອກໄປ. ເອເຟໂຊບົດ 4 ຂໍ້ 29 ຢ່າໃຫ້ຄຳຫຍາບຊ້າອອກຈາກປາກຂອງເຮົາຈັກເທື່ອ, ໃຫ້ກ່າວຄຳດີມີປະໂຫຍດ. ອາເມນ. ຖ້າເຮົາບໍ່ຮັບສິ່ງບໍ່ດີ, ເຮົາບໍ່ຮັບເຂົ້າເດ້. ຍົກຕົວຢ່າງວ່າ ໂຖງເສື້ອຂ້ານ້ອຍນີ້, ດຽວນີ້ບໍ່ມີຫຍັງນີ້, ໂຖງເສື້ອນີ້ບໍ່ມີຫຍັງນີ້. ຖ້າຂ້ານ້ອຍເອົາສິ່ງນີ້ເຂົ້າໄປ, ເອົາດອກໄມ້ນີ້ເຂົ້າໄປ, ແລະ ເງິນນີ້ບໍ່ເອົາເຂົ້າ, ເງິນນີ້ປະຢູ່ນີ້. ບັດນີ້ຈົກອອກ ຊິມີເງິນບໍ່ນີ້? ມີຫຍັງອີກນີ້? ມີດອກໄມ້. ເໝືອນກັບຊີວິດເຮົາ, ຖ້າເຮົາຢາກໃຫ້ຖ້ອຍຄຳຂອງພະເຢຊູນີ້ອອກໄປ, ເຮົາຕ້ອງເອົາຖ້ອຍຄຳນີ້ເຂົ້າມາ. ອາເມນ. ຖ້າເຮົາຢາກໃຫ້ເງິນມີຢູ່ໃນຖົງ, ເຮົາຕ້ອງເອົາເງິນເຂົ້າສາກ່ອນ. ອາເມນ. ເອົາເງິນເຂົ້າ, ບັດຈົກອອກແລ້ວມັນຈະມີເງິນ. ເມື່ອເຮົາເອົາຖ້ອຍຄຳຂອງພະເຢຊູເຂົ້າໄປໃນຊີວິດເຮົາ, ກິນເຂົ້າໄປ, ອ່ານເຂົ້າໄປ, ຟັງເຂົ້າໄປ, ເອົາເຂົ້າໄປຫຼາຍໆ. ອັນຂອງຝ່າຍໂລກຕັດອອກ, ບໍ່ໃຫ້ມັນເຂົ້າມາ, ຕັດອອກ, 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 ເອົາໂຕນີ້ເຂົ້າມາ. ບັດວ່າເຮົາເວົ້າ, ຈະມີແຕ່ໂຕນີ້ອອກມາ. ຖ້າໂຕນີ້ອອກມາແລ້ວ ຈະມີແຕ່ຊີວິດ, ຈະມີແຕ່ພະພອນ, ຈະມີແຕ່ພະລັງອຳນາດ, ເພາະວ່າຢູ່ທີ່ນີ້ຄົບບໍລິບູນ. ອາເມນ. ຊັ້ນຂໍພະເຈົ້າໄດ້ອວຍພອນໃຫ້ເຮົາຮູ້ຈັກ. ຂ້ານ້ອຍຢາກຈະສະຫຼຸບໃຫ້ພີ່ນ້ອງຟັງວ່າ ເອວາໄດ້ຟັງຖ້ອຍຄຳມານ, ໄດ້ກິນໝາກໄມ້ ແລະ ເຮັດໃຫ້ຄົນເຮົາຕາຍຄູ່ມື້ນີ້. ແລະ ພະເຢຊູມາ, ແລະ ພະເຢຊູເອົາພະຄຳນີ້ມາໃຊ້ໃນໂລກ ແລະ ກະຊະນະທຸກຢ່າງດ້ວຍພະຄຳ. ແລະ ພະເຢຊູເອົາພະຄຳນີ້ໃຫ້ເຮົາແລ້ວ, ທຸກຄົນໄດ້ຮັບແລ້ວ. ແລະ ພະເຢຊູໃຫ້ເຮົາໃຊ້ພະຄຳນີ້ທູນກັບພະບິດາ, ແລ້ວໃຊ້ພະຄຳນີ້ໄລ່ຜີ, ໄລ່ໂລກໄພໄຂ້ເຈັບ, ແລະ ໃຊ້ພະຄຳນີ້ອວຍພອນເຊິ່ງກັນແລະກັນ. ແລະ ຖ້າເຮົາເຮັດຕາມ, ຊີວິດເຮົາຈະຮັບພະພອນ. ເຮົາຈະພົ້ນຈາກຜີໄດ້, ຊະນະຜີໄດ້, ເພາະເຮົາຮູ້ຈັກໃຊ້ຖ້ອຍຄຳ. ແຕ່ສິ່ງສຳຄັນປະການສຸດທ້າຍຄື ເຮົາຕ້ອງໃຊ້ດ້ວຍຄວາມເຊື່ອ ແລະ ຊີວິດເຮົາຕ້ອງບໍ່ເຮັດບາບ, ເພາະພະເຈົ້າບໍ່ຟັງຄົນບາບ. ໂຢຮັນບົດ 9 ຂໍ້ 31 ພະເຈົ້າບໍ່ຟັງຄົນບາບ. ລະວັງ, ຖ້າເຮັດບາບແລ້ວ, ອັນນີ້ຈະໄປບໍ່ເຖິງພະເຈົ້າ. ມັນຈະມີເພດານ, ມີເພດານ, ເພດານ. ຖ້າສົມມຸດວ່າເຮົາແກ່ງຫຍັງຂຶ້ນໄປ, ມັນຈະຕຳເພດານ, ມັນຈະກັບຄືນມາ. ຄວາມບາບຈະເປັນເພດານ. ແຕ່ຖ້າເຮົາບໍ່ຮັກສາບາບ, ມັນຈະເປັນທາງໄປ. ພະວິນຍານຈະນຳຖ້ອຍຄຳເຮົານີ້ໄປເຖິງພະເຢຊູ, ພະເຢຊູຈະເອົາຖ້ອຍຄຳເຮົາໄປທູນກັບພະບິດາ. ອາເມນ. ຈັ່ງຊັ້ນຢ່າຮັກສາບາບ. ຕ້ອງເປັນຄົນທີ່ໃຊ້ພະຄຳດ້ວຍຄວາມເຊື່ອ ແລະ ບໍ່ຮັກສາບາບໃນໃຈ ແລະ ທຸກຢ່າງຈະເກີດຜົນໃນຊີວິດເຮົາ ນັບຕັ້ງແຕ່ເວລານີ້ໄປເລີຍ, ນັບໄປເລີຍໂລດ. ຈາກນີ້ໄປບອກຄົນຂ້າງໆ, ຂ້ອຍຈະໃຊ້ພະຄຳພະເຈົ້າ ທູນຕໍ່ສົນທະນາກັບພະເຈົ້າ ແລະ ໄປໄລ່ຜີໄລ່ຄວາມເຈັບປ່ວຍ ແລະ ຂ້ອຍຊິອວຍພອນທຸກຄົນ, ອວຍພອນຄອບຄົວ, ຂ້ອຍຊິອວຍພອນ, ຂ້ອຍຈະໃຊ້ພະຄຳນີ້, ໃຊ້ພະຄຳນີ້ອວຍພອນ. ອາເມນ. ເວລານີ້ຖ້າມີພີ່ນ້ອງຄົນໃດ ຖ້າມີບັນຫາແຕ່ເກົ່າ, ແຕ່ຫຼັງຈາກຟັງພະຄຳນີ້ແລ້ວ, ຟັງພະຄຳນີ້ແລ້ວ, ແລະ ຕ້ອງການຢາກຈະເລີ່ມຕົ້ນເດີນໃນໄຊຊະນະຂອງພະເຢຊູ, ຕ້ອງການມີໄຊຊະນະເໜືອບັນຫາໃນຊີວິດ, ຕ້ອງການມີໄຊຊະນະເໜືອໂລກໄພໄຂ້ເຈັບ, ຕ້ອງການມີໄຊຊະນະເໜືອຜີມານຊາຕານ. ດຽວນີ້ເລີ່ມຕົ້ນເລີຍ. ຂ້ານ້ອຍຂໍຢືນຢັນກັບພີ່ນ້ອງວ່າ ພະຄຳພີທີ່ກ່າວໄປນີ້ເປັນຈິງ. ໃຫ້ພີ່ນ້ອງຍົກພະຄຳພີຂຶ້ນ. ເອົາມືຊີ້ໄປທີ່ພະຄຳພີ. ນີ້ແມ່ນພະຄຳພະເຈົ້າ. ຂ້ານ້ອຍເຊື່ອໃນພະຄຳພະເຈົ້າ. ພະຄຳທຸກຂໍ້ເປັນຈິງ. ພະຄຳນີ້ມາຈາກພະເຢຊູ ມອບໃຫ້ຂ້ານ້ອຍແລ້ວ. ພະເຢຊູໃຫ້ພະວິນຍານມາຊ່ອຍຂ້ານ້ອຍ ໃຫ້ເຂົ້າໃຈພະຄຳພີ, ໃຫ້ໃຊ້ພະຄຳພີທູນຕໍ່ພະເຈົ້າ, ໄລ່ຜີ, ກຳຈັດໂລກໄພໄຂ້ເຈັບ, ອວຍພອນຄົນຄອບຄົວ, ອວຍພອນພີ່ນ້ອງ, ໃຫ້ອະໄພພີ່ນ້ອງ. ຖ້ອຍຄຳນີ້ເປັນສະຕິນ້ອຍ, ເປັນພະພອນຂອງຂ້ານ້ອຍ, ເປັນຄວາມສະຫວ່າງຂອງຂ້ານ້ອຍ, ເປັນອາຫານຂອງຂ້ານ້ອຍ. ຂ້ານ້ອຍຮັກພະຄຳ, ຂ້ານ້ອຍຈະໃຊ້ພະຄຳທູນຕໍ່ພະເຈົ້າ ແລະ ຂັບໄລ່ສິ່ງຊົ່ວຮ້າຍ. ທຸກຢ່າງຈະເປັນຈິງໃນພະນາມພະເຢຊູ. ອາເມນ. ໃຫ້ພີ່ນ້ອງຮ່ວມກັນອະທິຖານ. ພະອົງເຈົ້າຂ້າ, ຂໍໃຫ້ພະຄຳທີ່ພວກລູກໄດ້ຍິນນີ້ໄດ້ເກີດຜົນ. ຕໍ່ໄປນີ້ໃຫ້ພວກລູກນີ້ລະວັງບໍ່ໃຫ້ສິ່ງຊົ່ວເຂົ້າມາໃນຊີວິດ. ສິ່ງທີ່ມາຈາກທີວີ, ມາຈາກໂທລະທັດ, ມາຈາກໂລກ, ມາຈາກຖ້ອຍຄຳມະນຸດ, ພວກລູກຈະປະຕິເສດບໍ່ໃຫ້ມັນເຂົ້າມາໃນຈິດໃຈ. ແລະ ທີ່ມີຢູ່ ຖ້ອຍຄຳທີ່ສາບແຊ່ງ, ພວກລູກສັ່ງດຽວນີ້, ສັ່ງໃຫ້ມັນອອກຈາກຊີວິດພວກລູກ. ພວກລູກຈະປະຕິເສດມັນ, ພວກລູກບໍ່ຍອມຮັບມັນ ແລະ ຈະບໍ່ເວົ້າເຖິງມັນອີກ. ແຕ່ມື້ນີ້ເປັນຕົ້ນໄປ, ຂ້ານ້ອຍຈະບໍ່ກ່າວເຖິງ, ຂ້ານ້ອຍຈະບໍ່ກຽດຊັງຜູ້ອື່ນ, ຂ້ານ້ອຍຈະໃຫ້ອະໄພຄົນອື່ນ ແລະ ທີ່ຈະສາລະພາບບາບ, ທີ່ຈະບໍ່ຮັກສາບາບໄວ້ໃນຈິດໃຈເລີຍ. ຂໍພະເຈົ້າຊົງໂປດອວຍພອນໃຫ້ຖ້ອຍຄຳນີ້ເກີດຜົນໃນຊີວິດທຸກຄົນ. ຕໍ່ໄປນີ້ ຊີວິດພວກລູກຈະບໍ່ຢູ່ໃຕ້ອຳນາດມານອີກແລ້ວ, ຈະບໍ່ຢູ່ໃຕ້ການສາບແຊ່ງ. ພວກລູກຈະບໍ່ຮັບເໝືອນກັບເອວາກັບອາດາມ. ພວກລູກຈະບໍ່ຮັບສຽງຂອງມານ. ພວກລູກຈະບໍ່ກິນໝາກໄມ້ແຫ່ງຄວາມຕາຍນັ້ນ, ແຕ່ພວກລູກຈະຮັບເອົາຖ້ອຍຄຳຂອງພະເຢຊູ ແລະ ພວກລູກຈະໃຫ້ພະເຢຊູຢູ່ໃນຊີວິດພວກລູກ ແລະ ໃຫ້ພະວິນຍານນຳພາພວກລູກຕະຫຼອດໄປ. ພວກລູກຮັບເອົາຖ້ອຍຄຳທັງໝົດນີ້ໂດຍໃຈໂມທະນາຂອບຄຸນໃນພະນາມອັນບໍລິສຸດຂອງພະເຢຊູຄຣິດ. ອາເມນ. ໃຫ້ພະເຈົ້າໄດ້ຮັບກຽດ, ໃຫ້ພະເຈົ້າອວຍພອນໃນພະນາມພະເຢຊູ. ອາເມນ.